ຢູ່ເຮືອນພີ່ນ້ອງເອີຍ. ມື້ນີ້ກໍບໍ່ໄດ້ອອກໄປ ອັນນັ້ນ ບໍ່ທັນໄປທາງໃດເນາະ ແຕ່ວ່າວາງແຜນກໍຊິໄປຫາອັບເດດ ໄປຊ່ວຍເຮັດບ້ານທາງນ້ອງນ້ອຍເນາະ ກັບບ່າວມິກ ແຕ່ຕອນນີ້ຍັງຢູ່ເຮືອນພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ນີ້ກໍຄືອັນນັ້ນ ບ່ອນໄກ່ໄຂ່ພີ່ນ້ອງ ຖືວ່າເປັນອັນນັ້ນອີກແບບໜຶ່ງພີ່ນ້ອງ. ໂອເຄພີ່ນ້ອງ ບາດນີ້ພີ່ນ້ອງ ກ່ອນອື່ນກະກາບທັກທາຍສະບາຍດີເດີພີ່ນ້ອງ ເໝິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ກະບ່າວຊາຍກະວ່າຊິໄປຊ່ວຍທາງນ້ອງນ້ອຍອີກພີ່ນ້ອງເອີຍ ກະໄປຕິດຕາມນຳກັນພີ່ນ້ອງເອີຍ ເພາະວ່າມື້ນີ້ຍັງບໍ່ທັນເຂົ້າໄປພີ່ນ້ອງ ວ່າມື້ນີ້ ແຕ່ຕອນນີ້ຍັງຢູ່ເຮືອນພີ່ນ້ອງ. ມື້ນີ້ວ່າຊິເຂົ້າໄປຊ່ວຍທາງນ້ອງນ້ອຍ ແລ້ວກະໄປຊ່ວຍກ່ອນ ລໍທີມງານ ແຕ່ວ່າທີມງານກະເພິ່ນວ່າຊິເຂົ້າມາຢູ່ພີ່ນ້ອງ ທາງອ້າຍເບົາໂກ ອ້າຍເບົາເຈັບພີ່ນ້ອງ ແຕ່ຕອນນີ້ບ່າວມິກເຂົ້າໄປແລ້ວພີ່ນ້ອງ ແຕ່ວ່າຊາຍກະຊິເຂົ້າໄປພີ່ນ້ອງ ໄປພ້ອມກັນກັບບ່າວມິກນະ. ນີ້ພີ່ນ້ອງເອີຍ ນີ້ກໍຄືເດີ່ນບ້ານຂອງບ່າວຊາຍພີ່ນ້ອງ ຢູ່ອັນນີ້ແຫຼະ ໃກ້ທາງນີ້ແຫຼະພີ່ນ້ອງເອີຍ. ໄປພີ່ນ້ອງ ໄປເຮືອນນ້ອງນ້ອຍ. ແຕ່ມື້ນີ້ບ່າວຊາຍບໍ່ມີງົບພີ່ນ້ອງເອີຍ ບ່າວຊາຍບໍ່ມີເງິນ ບໍ່ໄດ້ຊື້ຫຍັງເດ້ມື້ນີ້ໃຫ້ກັບຊ່າງພີ່ນ້ອງ. ນີ້ບ່າວມິກ ສະບາຍດີເດີບ່າວມິກ. ສະບາຍດີບ່າວຊາຍ. ອໍ ມື້ນີ້ບໍ່ມີງົບ ມື້ນີ້ບໍ່ໄດ້ຊື້ແລ້ວໃຫ້ຊ່າງ. ໄປ ໄປກັນເລີຍ. ສາວນິດຢູ່ເຮືອນບໍ່? ໄປວຽກ ໄປສວນມັນ. ໂອ້ ໄປສວນ. ໂອເຄ ຊັ້ນໄປສອງຄົນເຮົາ. ບ້ານນ້ອງນ້ອຍພີ່ນ້ອງ ຢູ່ໃກ້ໆ. ໄປພີ່ນ້ອງ ໄປຊ່ວຍນ້ອງນ້ອຍກັບນ້ອງໃໝ່ ລໍທີມງານເຂົ້າມາພີ່ນ້ອງ. ແຕ່ວ່າມື້ນີ້ຊ່າງຫ້າຫົກຄົນ ດຽວໄປເບິ່ງກັນເລີຍພີ່ນ້ອງ ວ່າມີຈັກຄົນຊ່າງ. ວານນີ້ເຂົ້າມາເນາະ ວານນີ້ກະ ນີ້ເຂົ້າມາອີກພີ່ນ້ອງ ເຂົ້າມາອັບເດດ ແຕ່ວ່າບໍ່ມີຫຍັງມາຝາກມາຕ້ອນຊ່າງ ມາອັບເດດຊື່ໆ ພີ່ນ້ອງ ບໍ່ທັນມີອັນນັ້ນ ງົບປະມານພີ່ນ້ອງ ທາງບ່າວຊາຍກັບບ່າວມິກ ມີແຕ່ມາອັບເດດໃຫ້ພີ່ນ້ອງ FC ສູ່ຄູ່ສູ່ຄົນໄດ້ເບິ່ງ ຢ່າເບື່ອກັນເດີພີ່ນ້ອງເນາະ. ນີ້ພີ່ນ້ອງເອີຍ ນີ້ກໍຊິເປັນບ້ານເກົ່າເນາະ. ອໍ ພີ່ນ້ອງເອີຍ ຢາກມີ ເຮົາໄປເບິ່ງທາງຊ່າງເພິ່ນເຮັດເຮືອນເລີຍພີ່ນ້ອງ. ສະບາຍດີເດີພີ່ນ້ອງ. ຫ້າຄົນຄືເກົ່າພີ່ນ້ອງ ຄືວ່າເພິ່ນເຂົ້າມາຫາຄົນເລື້ອຍໆ ເພື່ອກ້າວໜ້າຢູ່ດອກພີ່ນ້ອງ ເພາະວ່າຍັງແຕ່ລໍ ນີ້ຄືວ່າໃຫຍ່ສະເໝີ. ສະບາຍດີເດີ. ສະບາຍດີ. ຈັກມື້ເລີຍ ສາມມື້ ສີ່ມື້ຢູ່ ສີ່ມື້ນີ້ລະ. ໂອ້ ຢູ່ນີ້ແຫຼະ ຢູ່ນີ້ຫວາ ແຕ່ລາວຖ້າມຸງແລ້ວເນາະ. ຕັ້ງຕີເນາະ ຕັ້ງຕີ. ເຮັດຫຍັງ? ຫາພື້ນ. ໂອ້ ສະບາຍດີເດີ ສະບາຍດີ. ໂດຍ ໂດຍ ມີເຮືອນ ເຮືອນນ້ອງສຸລັດພີ່ນ້ອງ ແຕ່ວ່ານ້ອງສຸລັດໄປໂຮງຮຽນພີ່ນ້ອງ. ໂຮງຮຽນ. ບ່າວຊາຍກໍບໍ່ທັນມາອັບເດດພີ່ນ້ອງ ນ້ອງສຸລັດ ແຕ່ວ່າມື້ໃດກໍ ເພາະວ່າເພິ່ນປິດໂຮງຮຽນແດ່ ຕ້ອງມັນຄ່ຳ ກໍເລີຍບໍ່ໄດ້ເຂົ້າມາພີ່ນ້ອງ. ແຕ່ວ່າເຮືອນເພິ່ນກໍຖືວ່າຊຸດໂຊມແຮງພີ່ນ້ອງ ຢາກເທົ່າໆກັນກັບເຮືອນນ້ອງນ້ອຍກັບນ້ອງໃໝ່ເລີຍ ເຮືອນນ້ອງສຸລັດ. ນີ້ຫ້ອງນ້ຳ ຫ້ອງນ້ຳນ້ອງສຸລັດ ນີ້ຂ້າງຫຼັງ ໃກ້ໆກັນແຫຼະກັບເຮືອນນ້ອງນ້ອຍນ້ອງໃໝ່. ຂຶ້ນເລີຍບໍ່ມິກ ໄປ ຂຶ້ນໄປເທິງເລີຍ. ເອົາ ບໍ່ມິກ ບໍ່ມິກ. ຈັບກ້ອງແດ່ ຂຶ້ນບໍ່ເປັນ ຊິລອງຂຶ້ນນີ້. ໂອ້ ຄັນໄດໝວດໃໝ່ ຄັນໄດສອງເປົາ. ໂອ້ ຢູ່ເທິງນີ້ສູງເນາະ. ໂອ້ ຖືວ່າສູງພີ່ນ້ອງ ຢູ່ຫຼັງຄາພີ້. ແມັດປາຍ ແມັດ ແມັດເຈັດ ແມ່ນບໍ່ ບໍ່ມິກ? ແມັດແປດ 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 ແມັດແປດໄດ້. ບໍ່ຮອດຊ້ຳ ແມັດ 70. ໂອ້ ຢູ່ຫຼັງຄາພີ່ນ້ອງ ຂຶ້ນມາໄດ້ເລີຍ. ຖືວ່າສູງເຕີບພີ່ນ້ອງ. ໂອ້ ບໍ່ຕິງພີ່ນ້ອງເອີຍ ສັ່ນບໍ່ຕິງ ສູງພີ່ນ້ອງ. ຄົມຂຶ້ນອີກ 4 ເຊັນ. ຈັ່ງໃດ? ຮະ? ຫຍັງ? ຄວາມສູງບໍ່? ແມັດເທົ່າໃດ? ແມັດເຈັດ ແມັດ 76. ຮະ? ແມັດ 66 ແມັດ 66 ບໍ່ຮອດ 70 ຊັ້ນເນາະ. ປະມານສ່ຳນີ້. ຊ່າງພີ່ນ້ອງ. ມື້ນີ້ນີ້ແລ້ວພີ່ນ້ອງ ມີແຕ່ລໍອັນນັ້ນເລີຍ ລໍສັງກະສີຕັດຫຼັງຄາພີ່ນ້ອງ. ຢ່າຕອກຄ້າງເດີ. ຄ້າງຕົວນັ້ນຂຶ້ນ ຢ່າງນັ້ນນະ. ຈະເຈາະຕົງເສົາຫັ້ນແຫຼະ. ໃສ່ບົນເສົາ ໄດ້ ເອົາຂຶ້ນອີກ ເຫັນບໍ່ ຄືຍັງເວົ້າຫັ້ນແຫຼະ. ລະວັງຕົກເດີພີ່ນ້ອງເອີຍ. ດຽວໄປຈັບໃນທາງນີ້ເດ້. ໃຈເຢັນເດ້. ຈັບແໜ້ນບໍ່ໃໝ່ໆ ນິດໜ້ອຍນີ້ຈັບ. ລົງໄປຈິກ ເອົາ ຍົກຂຶ້ນມາກ່ອນດີ ຊອຍ ເອົາຕະປູ ປູມາຕິ ເຫຼັກຕົວນັ້ນຊິຫຼຸດ ທາງນັ້ນ ເຫຼັກອັນນັ້ນເພິ່ນຕີຈັບ ຫຼຸດ ຫຼຸດ ຫຼຸດ. ນີ້ຊ່ວຍ ໂອເຄ ດຶງເລີຍບໍ່ມິກ. ໂອ້ ໂອ້ ອອກເລີຍ. ຕັ້ງ 4 ແມັດ ພໍດີໄດ້ສອງໂຕເນາະ. 4 ແມັດ 10 ບໍ່? ຮະ? ເອົາ ໄດ້ແລ້ວ ໂຕໜຶ່ງມັນໄດ້ສອງໂຕມາຕັ້ງ ເພາະວ່າມັນບໍ່ສູງ. 4 ແມັດ 4 ແມັດໄດ້ແລ້ວ ໃສ່ເອົາແມັດໆມາເບິ່ງບາດ. 4 ແມັດມັນກໍໄດ້ສອງໂຕ ມີ 4 ແມັດ 8 ເດ້ ຮອດ 2 ແມັດ. ຕົວນີ້ ຕົວນີ້ບໍ່ໄດ້ ຢູ່ເທິງນີ້ບໍ່ໄດ້ ນີ້ບໍ່ມີທາງນີ້ນີ້. ຕົວຂ້າງນີ້ໄດ້ ຂ້າງນີ້ໄດ້ ທາງຂ້າງ ຄົນເລີຍ ແລ້ວກໍໄດ້ຈັບເລີຍ ເບື້ອງນີ້ ເບື້ອງນີ້ໄດ້ເບື້ອງລະໂຕ ນີ້ເລີຍ. ມອງປະມານ 10 ໂຕເນາະ ບໍ່ເຖິງຊ້ຳ. ເອົາໄວ້ໃສ່ເລີຍ ຈັກໂຕ ເບື້ອງລະສີ່ ຫ້າ ສີ່ໂຕ ສີ່ໂຕກໍພໍ. ຕົວໃດ? ນີ້ ເອົາບໍ່? ເລີຍນະ ເອົາບໍ່? ຖືວ່າໄວເຕີບເນາະ ຊ່າງເຮັດ ມີແຕ່ລໍຖ້າມຸງຢ່າງດຽວເດ້ ແຕ່ລໍຖ້າອັນນັ້ນເນາະ ສັງກະສີ. ໂດຍ ໄປສັ່ງກະໄດ້ຍິນວ່າອ້າຍບ່າວເຈັບບໍ່ເນາະ ສັງກະສີ ບໍ່ ຍັງບໍ່ຮູ້ເນາະ. ດຽວ ລໍເບິ່ງນຳກັນເນາະ ດຽວລໍລຸ້ນໄປນຳກັນພີ່ນ້ອງເອີຍ ວ່າສັງກະສີນີ້ຊິໄດ້ມື້ໃດເນາະ. ດຽວລໍລຸ້ນພີ່ນ້ອງ. ນີ້ກໍຖືວ່າຍັງສະຍົວຮຽບຮ້ອຍ ມີແຕ່ຖ້າມຸງເນາະ. ຖືວ່າມຸງນີ້ ມຸງກັບສັງກະສີນີ້ຢາກ ມັນເປັນແບບ ຕ້ອງໄດ້ມີແມັດໜຶ່ງ 2 ແມັດ 3 ແມັດນີ້ແຫຼະນີ້ເນາະ ແມ່ນບໍ່? ມັນຢາກຕັດຢູ່ເດ້ ເພາະວ່າມັນບໍ່ແມ່ນແບບໄປຍາວເລີຍເນາະ ມານີ້ກໍລົງພຽງນີ້ເນາະ ແຕ່ນີ້ຍາວ ຖືວ່າຍາວນີ້ປະມານສາມສີ່ແຜ່ນເອງເນາະ ຍາວເລີຍນີ້ເນາະ ສັງກະສີ ແຕ່ວ່າຍັງຂາດ ແຕ່ວ່າຍັງຂາດຫຼາຍຢູ່ເນາະ ເພາະວ່າທາງວົງກົບປະຕູເນາະ ຍັງຫຼາຍຢູ່ ເຮືອນນ້ອງນ້ອຍເພິ່ນ ຍັງວົງກົບ ວົງປະຕູພີ່ນ້ອງ ກັບແປ້ນແອ້ມເນາະ. ຖືວ່າຖ້າມີແປ້ນແອ້ມກັບສັງກະສີກໍຖືວ່າໂອເຄເລີຍພີ່ນ້ອງ. ມື້ນີ້ມີແຕ່ອັບເດດທາງຊ່າງເພິ່ນເດີພີ່ນ້ອງເດີ. ບ່າວຊາຍກໍອັບເດດທາງຊ່າງເພິ່ນເຮັດ ແຕ່ວ່າຊ່ວຍໄດ້ນິດໜຶ່ງພີ່ນ້ອງ ເພາະວ່າທາງຊ່າງເພິ່ນກໍຫຼາຍຢູ່ພີ່ນ້ອງ ຫຼາຍຄົນຢູ່. ຖືວ່າສ່ຽງເຕີບພີ່ນ້ອງ ຖ້າບໍ່ສ່ຽງນີ້ ເພາະວ່າມັນສູງຈາກໜ້າດິນ ສູງຂຶ້ນມານີ້ປະມານ 5 ແມັດໄດ້ຢູ່ພີ່ນ້ອງ 5 ແມັດ 4-5 ແມັດ. ຢ້ຽມ ແນວນັ້ນ ຈັບໃຫ້ໝູ່ ເອົາ 70 ສະເພາະ ໂອເຄ ສ່ຳນັ້ນຕໍ່ໂລດ. ໂອເຄພີ່ນ້ອງ ບ່າວຊາຍກັບບ່າວມິກກໍຊິໄດ້ຈົບຄລິບພີ່ນ້ອງເນາະ ເພາະວ່າມັນກໍ ມັນຖ່າຍແຕ່ໝ່ອງດຽວພີ່ນ້ອງເອີຍ ກໍຈັກ ພີ່ນ້ອງ ກັບບ່າວມິກເດີພີ່ນ້ອງ ມື້ນີ້ມາຊ່ວຍວຽກ. ໂອເຄພີ່ນ້ອງ ກ່ອນອື່ນກະຂໍຂອບຂອບໃຈ FC ໝົດສູ່ຜູ້ສູ່ຄົນພີ່ນ້ອງ ທີ່ເຂົ້າມາຕິດຕາມຊົມຊ່ອງບ່າວຊາຍຕັ້ງແຕ່ຕົ້ນໆມາພີ່ນ້ອງ ເພື່ອມີກຳລັງຈິດກຳລັງໃຈໃນການເຮັດຄລິບພີ່ນ້ອງ. ກະຂໍໃຫ້ພີ່ນ້ອງ FC ທຸກໆຄົນມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ສົມປາດຖະໜາ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີພີ່ນ້ອງ. ປີໃໝ່ນີ້ຂໍໃຫ້ລ່ຳໃຫ້ລວຍເດີ ພໍ່ໆແມ່ໆ FC ທຸກຄົນ ພີ່ອ້າຍພີ່ນ້ອງ. ຄລິບນີ້ບໍ່ມີຫຍັງຫຼາຍພີ່ນ້ອງ ມີແຕ່ວ່າພໍ້ກັນ EP ໜ້າພີ່ນ້ອງ ຄລິບໜ້າຊິໄດ້ມາອັບເດດທາງເຮືອນນ້ອງນ້ອຍກັບນ້ອງໃໝ່ອີກພີ່ນ້ອງ. ພີ່ນ້ອງ ຄລິບນີ້ຂໍຈົບພຽງນີ້ເດີພີ່ນ້ອງ ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.